ສະບາຍດີຕອນເຊົ້າເດີ ເວລາ 7 ໂມງ. ພໍດີອັນຝົນໃຫຍ່ເນາະ ລົງມາແລ້ວກະມີອັນນ້ຳນອງແດ່. ມື້ນີ້ກະໄດ້ມາເລາະເບິ່ງນ້ຳແຕ່ເຊົ້າ ເວລາ 7 ໂມງ. ສະພາບນ້ຳ ເຂົ້ານາເຂົາເຈົ້ານີ້ກະຖ້ວມເປັນຮອບທີສອງແລ້ວ. ເປັນຮອບທີສອງຂອງປີ 2025. ອັນນີ້ກໍຖືວ່າ ນ້ຳນີ້ກໍຖືວ່າຫຼຸດລົງໄດ້ແລ້ວດຽວນີ້. ມື້ຄືນນີ້ເວລາ 9 ໂມງ ນ້ຳມາຫຼາຍເຕີບ. ຕອນເຊົ້ານີ້ມາເບິ່ງແລ້ວ ນ້ຳຄືວ່າແຫ້ງລົງແດ່. ຄັນມັນນ້ຳອີກຕື່ມກໍຍັງບໍ່ແນ່ນອນເທື່ອ. ເບິ່ງອັນຝົນຟ້າຄືວ່າມືດຄຶ້ມຢູ່. ເບິ່ງເຂົ້ານາເຂົາເຈົ້າກໍກຳລັງມານ ກຳລັງຊິຫົດ ກຳລັງຊິເປັນຮວງຢູ່. ຝົນ ນ້ຳກໍຖ້ວມອີກເປັນຮອບສອງ. ອັນນີ້ກໍຖ້ວມ ຖືວ່າບ່ອນເຂດ ຂອບເຂດມັນເນາະ ຖືວ່າເພິ່ນກໍຫຼຸດລົງໄດ້ແລ້ວ ນ້ຳກໍໄດ້ ຖ້ວມແຕ່ມື້ຄືນນີ້. ກໍຖືວ່າຫຼຸດລົງຫຼາຍເຕີບເນາະ ນ້ຳ. ມື້ຄືນນີ້ເວລາ 9 ໂມງ ເຮົາກະຖ້ວມໝົດ ຕົ້ນທາງນີ້ຖ້ວມໝົດ ນ້ຳຈົນວ່າໄຫຼລ່ອງເນາະ. ອັນນີ້ກໍຖືວ່າແຫ້ງແລ້ວດຽວນີ້. ເບິ່ງນາເຂົາເຈົ້າ. ກໍຍັງບໍ່ແນ່ນອນ ເບິ່ງຟ້າອາກາດເນາະ ບາງເທື່ອກໍຕົກນ້ຳຕື່ມກໍບໍ່ຊ່າງຊິວ່າໄດ້ ບາງເທື່ອກໍຊິຖ້ວມໜັກຕື່ມຄືຮອບສອງ. ມື້ຄືນນີ້ແທ້ຖ້ວມເລີຍ ອັນຫົນທາງອັນເຮົາທ່ຽວນີ້ ຖ້ວມເລີຍມື້ຄືນນີ້ ເວລາ 9 ໂມງ ນ້ຳມາແຮງ. ແລ້ວຕອນເຊົ້ານີ້ມາເບິ່ງແລ້ວກໍຄືວ່ານ້ຳກໍຫຼຸດລົງແດ່ ກໍຍັງບໍ່ແນ່ນອນເທື່ອ. ດຽວນີ້ມັນກໍຍັງ ຝົນກໍຍັງຍ້ອຍຢູ່ເນາະ ທະຍອຍຕົກຢູ່.